ສຳລັບແຂນຂອງເພິ່ນເນາະ ແຂນຂອງເພິ່ນນີ້ພົບວ່າຍັງບໍ່ເຫັນຫຍັງເດີ ໂຕນີ້ປົກກະຕິເນາະ ໂຕນີ້. ໂດຍ ໂດຍ. ໂດຍ ສຳລັບແຂນນີ້ແມ່ນປົກກະຕິ ສ່ວນໂຕທີ່ວ່າໜັກແມ່ນຄືໂຕນີ້ເນາະ ຂາເບື້ອງຊ້າຍຂອງເພິ່ນນີ້ ທີ່ວ່າມີກະດູກແຕກຫັກນີ້. ທີ່ວ່າມັນເກີດຈາກນູໆແບບນີ້ຄືກະດູກອັນນີ້ເນາະ. ໂດຍ ກະດູກມັນຫັກເນາະ ມັນຟູຂຶ້ນເນາະ. ມັນແຕກ ບໍ່ແມ່ນມາຫັກໃຫ້. ໂອ້ ໝຸ່ນເລີຍເນາະ. ໂດຍ. ໃຊ້ງົບຜ່າຕັດນີ້ປະມານເຕັມທີ່ນີ້ເທົ່າໃດກໍ? ໂຕນີ້ ໂຕນີ້ເຮົາກໍຍັງບໍ່ທັນວ່າເວົ້າລະອຽດໄດ້. ໂດຍ ໂດຍ. ແຕ່ກໍຄັນວ່າໃຫ້ມັນແບບອັນນັ້ນແທ້ກໍປະມານຢູ່ 15 ຫາ 20 ປະມານນັ້ນເນາະ. ຖືວ່າຄົນປ່ວຍຫຼາຍມື້ນີ້ພີ່ນ້ອງເນາະ ເຕັມຢູ່ໝ່ອງຈອດລົດຈອດລາງ ບໍ່ມີໝ່ອງຈອດພີ່ນ້ອງເອີຍ ຈອດທ້າຍສຸດພຸ້ນ ທາງຂອງເປວກັບພີ່ນ້ອງເນາະ. ເອົາ ມາຕໍ່ກັນບັດນີ້ພີ່ນ້ອງເນາະ ຫຼັງຈາກນຳພາທາງບັກຫຼ້ານ້ອງລູກເຜິ້ງມາຕວດມາສຸກ ອັນນີ້ແຫຼະພີ່ນ້ອງເນາະ ມາເບິ່ງນຳກັນບັດນີ້ ຜົນກວດວ່າຊິກ່ຽວກັບແບບໃດເນາະພີ່ນ້ອງເນາະ. ກໍກິນເຂົ້າຫາກະແລ້ວກິນນີ້ແຫຼະພີ່ນ້ອງ ທາງພໍ່ນ້ອງເປວກັບພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມເນາະ. ເອົາ ກໍມາຕິດຕາມໃນຊ່ອງຂອງທາງພໍ່ນ້ອງເປວເດີພີ່ນ້ອງເດີເນາະ ຜົນກວດຂອງທາງບັກຫຼ້າເພິ່ນໜ້າຈະອອກແລ້ວເນາະພີ່ນ້ອງເນາະ. ຕອນນີ້ກໍທ່ຽງແລ້ວພີ່ນ້ອງ ຕອນນີ້ກໍທ່ຽງໜ້ອຍໆ ຕິດຕາມເບິ່ງນຳກັນເນາະ. ທາງແພດເພິ່ນວ່າໃຫ້ນອນກໍຊິໄດ້ນອນແຫຼະພີ່ນ້ອງເນາະ ຫຼືວ່າໃຫ້ກັບກໍແມ່ນກັບເນາະ. ອັນນີ້ກໍຍັງບໍ່ທັນຮູ້ເປັນແບບໃດພີ່ນ້ອງເນາະ. ດຽວເຂົ້າໄປຮັບໄປຊົມ ແລ້ວກໍໄປຖາມນຳກັນ. ພໍດີຊື້ເຂົ້າກ່ອງມາໃຫ້ທາງອັນເຂົາເຈົ້າແດ່ພີ່ນ້ອງເອີຍ ທັງພໍ່ກັບແມ່ລາວ ທັງລູກໆຫັ້ນແຫຼະເນາະ ເພາະວ່າມາກັນສີ່ຄົນ ແລ້ວກິນເຂົ້າກິນນ້ຳເນາະ ບໍ່ຊຽງກໍຊື້ມາກ່ອນ. ມີແຕ່ວ່າເຮົາເຂົ້າໄປຖາມກ່ອນ ແລ້ວຈັ່ງມາເອົາກັບເຂົ້າກັບນ້ຳມາຝາກມາຕ້ອນເພິ່ນເນາະພີ່ນ້ອງເນາະ. ເອົາລະພີ່ນ້ອງ ລຸ້ນຊົມເບິ່ງນຳກັນເດີພີ່ນ້ອງເດີເນາະ. ສຸຂະພາບຮ່າງກາຍເນາະ ຜົນກວດເປັນແນວໃດພີ່ນ້ອງເນາະ. ພຸ້ນລະ ເຂົ້າໄປໃນກ່ອນ. ມາຮອດຮຽບຮ້ອຍເລີຍ. ໂອ້ໂຕເນາະ ໂອ້ ເຂົ້າມານີ້ເຢັນເນາະ ເນາະ. ໂອ້ ຮ້ອນນີ້ເນາະ ໄວນີ້ ເປັນໄດ້ຍິ້ມລະ. ເອົາ ດຽວມາຟັງຜົນກວດນຳກັນເນາະ. Không để, đấy. Nói chung là nó bị tổn thương là cái xương này thế này. ຢູ່ໃນຫົວເຂົ່ານີ້ເດີ ອ້າຍເດີ. ເຈົ້າລະແປແດ່ເດີ. Không bị gì hết, mỗi cái xương đùi. Nếu mà cái này nên về Việt Nam, cứ yên tâm đi, về Việt Nam người ta sẽ, Việt Nam người ta tốn, cứ có được bao nhiêu thì ấy, còn không thì họ hỗ trợ cho. Đó là bệnh viện của bạn chú mà, thế thôi. Còn cái xét nghiệm thì nó có cái đanh cũ thì mình chỉ truyền vitamin cho thôi. ອັນນີ້ໃບອັນນີ້ເນາະ. ອັນນີ້ເດີ ອ້າຍເດີ ໂຕແຂນນີ້ລະແມ່ນມີແຕ່ອັກເສບຢູ່ນອກນະ ໂຕໃນແຂນ ແຂນນີ້ແມ່ນ ພັງຂົວນີ້ບໍ່? ແມ່ນ. ແຂນອັກເສບ. ແມ່ນ ມີແຕ່ມັນອັກເສບເດີ ມັນໄຂ້ຂຶ້ນ ແລະໂຕນີ້ ແລະໂຕຫົວເຂົ່ານີ້ລະແມ່ນກະດູກມັນແຕກເດີ. ກະດູກແຕກ. ແມ່ນ. ໂອ້ຍ. ເດີ ເດ້ ໂຕນີ້ເນາະ ເດ້. ໂອ້ ໂດຍ ອັນນີ້ເດ້ ກະດູກມັນແຕກ ອັນນີ້ ມັນຈະແຕກ ມັນຈະແຕກໝຸ່ນລະອຽດເນາະ. ອໍ ເປັນໝຸ່ນເລີຍອັນນີ້ເນາະ. ອັນນີ້ທ່ານໝໍເພິ່ນຢາກແນະນຳໃຫ້ອ້າຍພາເພິ່ນໄປຜ່າຕັດເດີ. ຜ່າຕັດ. ແມ່ນ ເພິ່ນຢາກແນະນຳໃຫ້ເຈົ້າຜ່າຕັດ ໄປຜ່າຕັດຢູ່ຫວຽດ. ຜ່າຕັດຢູ່ຫວຽດ. ແມ່ນ ໄດ້ບໍ່? ຜ່າຕັດຢູ່ຫວຽດ ອັນນີ້ນະ ເພິ່ນແນະນຳໃຫ້ໄປຜ່າຕັດຢູ່ຫວຽດເດີ. ນີ້ ກະດູກມັນລະອຽດແລ້ວ ຕົວນີ້. ເດ້. ໂອ້ ກະດູກຫົວເຂົ່ານີ້ມັນແຕກລະອຽດ ແຕກຫຼຸດອອກໄປເລີຍເນາະ. ແມ່ນ ສະແດງວ່າຝັ່ງນີ້ນີ້ຕ້ອງເຈັບກວ່າໜ້າໄດ໋ ຕ້ອງມີແນວໄດ໋ນີ້ເນາະ. ແມ່ນແຫຼະ. ແຕ່ວ່າເຈົ້າບໍ່ຮູ້ຊື່ໆເນາະ. ແມ່ນ. Nói như là cô bảo đó. Cái thứ nhất là thiếu, cái thứ hai là thiếu máu này. ໂດຍ ໂດຍ. Cái thứ ba nữa là ເອົາໄມ້ມາພີ່ຊາຍ ມາ ດຽວໃຫ້ທາງອ້າຍເພິ່ນອະທິບາຍກ່ອນ. Cũ, sốt đanh cũ nên là rối loạn điện giải nhá. ບໍ່ ອ້າຍບໍ່ນັ້ນກໍໄດ້. ຟັງອີກຮອບໜຶ່ງກ່ອນ ຢ້ານພີ່ນ້ອງເພິ່ນບໍ່ເຂົ້າໃຈນະ. Nếu mà cho đi viện thì là cho đi luôn. ເດີອ້າຍ ສຳລັບຜົນກວດເນາະ ສຳລັບຜົນກວດເລືອດເດີ ຜົນກວດເລືອດນີ້ເມັດເລືອດຂາວນີ້ປົກກະຕິເນາະ. ໂດຍ ເມັດເລືອດແດງນີ້ເພາະວ່າມີການຂາດເລືອດເນາະ ເພາະວ່າອາການຂາດເລືອດ ຫຼືວ່າພາວະເລືອດຈາງໂຕນີ້. ໂດຍ ໂດຍ ແມ່ນ ຂາດໝົດວິຕາມິນນຳ ແລ້ວກໍໝົດທາດເຫຼັກໃນຮ່າງກາຍ. ໂດຍ ເກັດເລືອດນີ້ກໍປົກກະຕິເນາະໂຕນີ້. ແລ້ວກະໝວດກາລີນາຕີເນາະ ຫຼືວ່າໝວດໂປແທສຊຽມ ຫຼືວ່າໂປແທສຊຽມ ຫຼືວ່າອັນນ່າ ແມກນີຊຽມຫັ້ນນະ ໝວດນີ້ຄ່າໝວດເກືອແຮ່ໃນຮ່າງກາຍ ໂດຍ ຄ່ອນຂ້າງຊິຕ່ຳໜ້ອຍໜຶ່ງ. ໂດຍ ແລ້ວກະເພາະວ່າມີເຊື້ອອັກເສບນຳ ແລ້ວກະມີໄຂ້ເລືອດອອກ ໄຂ້ເລືອດອອກເກົ່າ ເຊື້ອເກົ່າໂຕນີ້. ໂອ້ ໂດຍ ຈຶ່ງວ່າເຮັດໃຫ້ເພິ່ນມີອາການເມື່ອຍ ທຳໃຫ້ເມື່ອຍເພຍເນາະ. ໂດຍ ໄຂ້ເລືອດອອກຕົກຄ້າງ. ແລ້ວກະສຳລັບຜົນກວດເນາະ ເອັກຊະເຣເນາະ ໂຕນີ້ຮະ. ໂດຍ ສຳລັບແຂນຂອງເພິ່ນເນາະ ແຂນຂອງເພິ່ນນີ້ພົບວ່າຍັງບໍ່ເຫັນຫຍັງເດີ ໂຕນີ້ປົກກະຕິເນາະ ໂຕນີ້. ໂດຍ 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 ສຳລັບແຂນແມ່ນປົກກະຕິເນາະ ແຕ່ສຳລັບຂາຂວາເນາະ ຂາເບື້ອງຂວາເພິ່ນ ຂາເບື້ອງຊ້າຍເພິ່ນ ຂາເບື້ອງຊ້າຍເພິ່ນພົບວ່າກະດູກມີການແຕກຫັກໂຕນີ້. ໂດຍ ໂດຍ ແລ້ວກະຂາເບື້ອງຂວາແມ່ນຖືວ່າຍັງຄ່ອນຂ້າງປົກກະຕິໂຕນີ້. ປົກກະຕິເບື້ອງຂວາເນາະ. ແມ່ນ ປົກກະຕິເບື້ອງຂວາ ຕ່າງແຕ່ວ່າມີຂາເບື້ອງຂວາຂອງເພິ່ນນີ້ແມ່ນມີແຕ່ອາການລີບເສີຍໆ ໂຕນີ້ ລີບເສີຍ. ສ່ວນໂຕທີ່ວ່າໜັກແມ່ນຄືໂຕນີ້ເນາະ ຂາເບື້ອງຊ້າຍຂອງເພິ່ນນີ້ ທີ່ວ່າມີກະດູກແຕກຫັກນີ້. ທີ່ວ່າມັນເກີດຈາກນູໆແບບນີ້ຄືກະດູກອັນນີ້ເນາະ. ໂດຍ ກະດູກມັນຫັກເນາະ ມັນຟູຂຶ້ນເນາະ ມັນແຕກ ບໍ່ແມ່ນວ່າຫັກອ້າຍ ມັນແຕກເລີຍເນາະ. ມັນແຕກ ເບິ່ງຕາມຟິມ ເບິ່ງຕາມຟິມ. ໂດຍ ໂອ້ ໝຸ່ນເລີຍເນາະ. ໂດຍ ໂຕນີ້ແມ່ນເຮົາຢາກແນະນຳເນາະ ຄືໂຕນີ້ຫາທາງຂອງພວກເຮົານີ້ແມ່ນນະ ຄຳວ່າໂຕກະດູກນີ້ພວກເຮົາບໍ່ສາມາດເຊື່ອມຕໍ່ໃຫ້ໄດ້ໂຕນີ້. ໂດຍ ມີແຕ່ແນະນຳ ຄັນວ່າໃຫ້ແນະນຳໃຫ້ໄປເຂົ້າໂຮງໝໍ ໂຮງໝໍຄວາມໝາຍຄືວ່າ ເຮົາສາມາດພາໄປທາງຫວຽດໄດ້ ທາງຫວຽດນາມນະ ໃຫ້ເຂົາເຊື່ອມຕໍ່ກະດູກໃຫ້ ໃຫ້ເຂົາຜ່າໃຫ້ ເວົ້າງ່າຍຊະ. ໂດຍ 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 ຫາຍບໍ່ອ້າຍ? ຫາຍນີ້ຫາຍ ຫາຍເນາະ ຍ່າງ ມີໂອກາດຍ່າງໄດ້ເນາະ. ໂດຍ ການຍ່າງໄດ້ ຫຼັງຈາກເຮົາຮັກສາຂາໂຕນີ້ໄດ້ ໂຕໝ່ອງກະດູກແຕກ ຖືວ່າຢູ່ໃນຊ່ວງຫາເດືອນປາຍ ຫຼື 2 ເດືອນ ຢູ່ໃນຊ່ວງນັ້ນ. ໂດຍ ແຕ່ວ່າຖ້າບໍ່ໄດ້ຜ່າຕັດນີ້ຈັ່ງໃດກໍບໍ່ເຊົາເນາະ. ບໍ່ເຊົາແນ່ນອນໂຕນີ້ ບໍ່ເຊົາແນ່ນອນ ເຮົາບໍ່ສາມາດຊິວ່າຊິເຮັດຫຍັງໄດ້. ອັນຢູ່ນີ້ຜ່າຕັດບໍ່ໄດ້ບໍ່? ບໍ່ໄດ້ ບໍ່ໄດ້ ໂຕນີ້ ເພາະພວກເຮົາເປັນແຕ່ຄລີນິກເທົ່ານັ້ນ. ນຳສົ່ງເຂົ້າໄປຫວຽດພຸ້ນເນາະ. ໂດຍ ໂດຍ ພວກເຮົາເປັນສາຂາອີກຄັ້ງທາງເບື້ອງໜຶ່ງຂອງທາງເບື້ອງ ແຕ່ວ່າຖ້າຄືນຳສົ່ງນີ້ຜ່ານທາງນີ້ໄປກໍໄດ້ເນາະ. ແມ່ນ ພວກເຮົາມີລົດຮັບສົ່ງໂດຍສະເພາະ ແລ້ວຕິດຕໍ່ທາງໂຮງໝໍເບື້ອງນັ້ນໃຫ້. ໂດຍ ໂດຍ ມີແຕ່ເຮົາປະສານງານ ຄັນວ່າເຮົາໄປສົ່ງໃຫ້ປຶບເນາະ ເຮົາຊິຖາມວ່າ ຄືໃນກໍລະນີວ່າຜ່າປຶບນີ້ຫາ ເຮົາຖ້າໃຫ້ສັກປະມານ 2 ມື້ ຫຼື 3 ມື້ ຄັນສົມມຸດວ່າຜ່າແລ້ວອາການເພິ່ນເລີ່ມດີຂຶ້ນ ເຮົາຊິເອົາມາພີ້ມາຮັກສາຕໍ່ ໂດຍ ມາໃສ່ຢາຫຍັງຢູ່ເບື້ອງພີ້ຕໍ່. ອໍ ຟັງເບິ່ງນີ້ຍາວຈັດເລີຍແຫຼະ. ໂດຍ ເພາະວ່າເລື່ອງກະດູກນີ້ເຮົາບໍ່ສາມາດຊິບອກວ່າເຮັດດຽວນີ້ແລ້ວຊິເຊົາດຽວນີ້ ມັນກໍເປັນໄປບໍ່ໄດ້. ມັນໃຊ້ເວລາເດ້. ໂດຍ ເນາະ ໂຕນີ້ມັນຕ້ອງໃຊ້ເວລາ. ໂອ້ ໜັກແລ້ວອ້າຍເຈົ້າບາດນີ້. ເຂົ້າໃຈບໍ່? ໂດຍ ໂອເຄເນາະ ມີແຕ່ວ່າຄ່ຳຄືນນີ້ນີ້ນອນບໍ່ອ້າຍ ຫຼືວ່າໃຫ້ກັບ? ອໍ ໂຕນີ້ ໂດຍ ໂຕນີ້ມີແຕ່ວ່າຄັນວ່າອັນນີ້ເນາະ ປຶກສາກັນເລື່ອງທີ່ໜຶ່ງກໍຄືຂາດເລືອດນັ້ນ ຖືວ່າໃສ່ຢາໃສ່ອັນນັ້ນກໍນັ້ນ ອາດຈະໄດ້ຜ່າຕັດເອົາໂຕຫົວເຂົ່ານີ້ ບໍ່ນອນກໍໄດ້ ມີແຕ່ວ່າປຶກສາກັນເລື່ອງວ່າແນວນັ້ນບໍ່. ທາງເຮົາມັນຊິມີອັນໂຮງໝໍໂຕໜຶ່ງຢູ່ທາງຫວຽດທີ່ເຮົາອັນຮ່ວມມືເນາະ ຄັນວ່າໜຶ່ງກໍຄືເດັກນ້ອຍນີ້ອາດຈະຊ່ວຍໄດ້ຫຼາຍຢູ່ ໂດຍ ເນາະ ແຕ່ວ່າຕ້ອງໄດ້ມາຫາເຮົາ ດຽວເຮົາຕ້ອງແຈ້ງວ່າຄັນວ່າຊິໄປແທ້ ໜຶ່ງແມ່ນຕ້ອງໄດ້ເອົາສຳມະໂນຄົວມາເນາະ ຮູບສອງໃບ ສາມຄູນສີ່ ທັງຄົນເຈັບ ທັງພີ່ນ້ອງຜູ້ທີ່ໄປນຳເນາະ ແລ້ວກໍກະກຽມເງິນຢູ່ປະມານສັກ 10 15 ລ້ານນີ້ແຫຼະ ປະມານນີ້ເຜື່ອໄວ້ ເນາະ 14 15 ລ້ານເນາະ. ໂດຍ ໂດຍ ປະມານນັ້ນເນາະ. ເຜື່ອ ຄັນຫາກວ່າ ເນາະ ໂອ້ ຄັນຜ່າຕັດມັນມີອາການອີ່ຫຍັງອີກເນາະ ເພີ່ມເຕີມ ເຂົາຫາກຊິແຈ້ງມາທາງເຮົາ ເຮົາຈະແຈ້ງໃຫ້ ເຜື່ອເອົາໄວ້ເນາະ. ເນາະ ໂດຍ ໂດຍ ອາການໜັກອັນນີ້ກໍໝາຍເຖິງວ່າຫົວເຂົ່າເພິ່ນແຕກນີ້ ໂຕນີ້. ໂດຍ ໂດຍ ສ່ວນຕົວໝວດເລືອດ ຂາດເລືອດ ຂາດເລືອດ ບໍ່ໄຂ່ ມັນກໍບໍ່ໄດ້ ນັ້ນ ອັນນີ້ເຮົາສາມາດຮັກສາໃຫ້ໄດ້ເນາະ ແຕ່ວ່າເລື່ອງກະດູກແຕກເຮົາເອງກໍບໍ່ສາມາດຜ່າໃຫ້ໄດ້. ສະນັ້ນຈຶ່ງວ່າແນະນຳໃຫ້ໄປທາງຫວຽດນັ້ນ. ໂດຍ ເອົາງ່າຍໆຊະ ມື້ນີ້ບໍ່ນອນກໍໄດ້ເນາະ. ໂດຍ ໂດຍ ມີແຕ່ວ່າໃສ່ຢາໃສ່ຫຍັງ ແລ້ວກໍເມືອ ແລ້ວກໍດຽວເຮົາຊິ ປຶກສາກັນ ປຶກສາທາງອັນນີ້ເພິ່ນອີກຮອບໜຶ່ງເນາະ. ໂດຍ ໃຊ້ງົບຜ່າຕັດນີ້ປະມານເຕັມທີ່ນີ້ເທົ່າໃດກໍ? ໂຕນີ້ ໂຕນີ້ເຮົາກໍຍັງບໍ່ທັນວ່າເວົ້າລະອຽດໄດ້ ໂດຍ ໂດຍ ແຕ່ກໍຄັນວ່າໃຫ້ມັນແບບອັນນັ້ນແທ້ກໍປະມານຢູ່ 10 15 ຫາ 20 ປະມານນັ້ນເນາະ. ໂອ້ ເນາະ 20 ລ້ານ ອັນນີ້ ເຜື່ອ ເຜື່ອໄວ້ເນາະ. ໂດຍ ແຕ່ວ່າຄືແນວວ່ານະ ເຮົາຮູ້ຈັກກັບວ່າທ່ານໝໍຢູ່ພຸ້ນ ແລ້ວກໍເພິ່ນກໍເປັນຜູ້ ຄັນຫາກວ່າເປັນຄົນລາວ ແລ້ວເພິ່ນກໍຊິມີທາງຊ່ອຍອີກຫັ້ນນະ ແຕ່ອາດຈະບໍ່ຮອດ ເຮົາເວົ້າເຜື່ອໄວ້ເນາະ. ໜຶ່ງກໍຄືຄ່າລົດໄປຄ່າລົດມາເນາະ ສ່ວນວ່າບ່ອນຢູ່ບ່ອນກິນລະແມ່ນ ຢ້ານວ່າທາງທ່ານໝໍທາງນັ້ນ ທາງຊິອຳນວຍຄວາມສະດວກໃຫ້ ໂດຍ ເນາະ ຕົວນັ້ນເດີ. ຄັນຫາກວ່າເປັນແບບນີ້ ເພາະວ່າເຮົາຊິອະທິບາຍໃຫ້ທ່ານໝໍຜູ້ຜ່າຕັດໃຫ້ ເພາະວ່າລາວຈະເປັນໂຮງໝໍຊ່ຽວຊານກ່ຽວກັບຂໍ້ກະດູກໂດຍສະເພາະເນາະ ກ່ຽວກັບຕົວນີ້ໂດຍຕົງເລີຍເນາະ. ໂດຍ ແມ່ນລະ ຕົວນີ້ໂດຍຕົງເລີຍເນາະ. ອັນນັ້ນເຮົາເວົ້າເຜື່ອຊື່ໆດອກ ແຕ່ອາດຈະບໍ່ຮອດ ບາງເທື່ອກໍຈະປະມານ 7-8 ລ້ານ 9 ລ້ານ 10 ລ້ານ ປະມານນັ້ນ. ໂອ້ ແຕ່ວ່າເວົ້າເລື່ອງຜ່າຕັດມັນກໍໜັກເດ້ເນາະ. ໂດຍ ນີ້ເນາະ ຄັນຫາກວ່າບໍ່ໄດ້ຜ່າຕັດນະ ຄັນຫາກບໍ່ຜ່າຕັດ ເລື່ອງຈີ ເລື່ອງນັ້ນຢູ່ ແຕ່ວ່າມັນຈະບໍ່ຄືເກົ່າ ມັນຈະຂາຈະຄົດແບບນີ້ເນາະ ຂາຄົດແບບນີ້ ແລ້ວກໍຈະເຮັດວຽກບໍ່ໜັກບໍ່ໄດ້ ຄັນວ່າຖືກກະທົບໜ້ອຍໜຶ່ງກໍແຕກໂລດເນາະ. ບໍ່ສົມບູນວ່າຊີ້ຊະ ຄັນສົມມຸດເຈົ້າບໍ່ເຮັດຫຍັງກໍ ໂດຍ ແບບນີ້ແຫຼະ ກໍຊິໄດ້ນັ່ງລົດເກາະລົດເຂັນໄປແລ້ວບັດນີ້ເນາະ. ໂດຍ ມີແຕ່ຢາກແນະນຳແນວນັ້ນໜ້ອຍ ຄືເຮົາເວົ້າເນາະ ຄືອາການເພິ່ນປັດຈຸບັນນີ້ ຄັນວ່າເວົ້າເລື່ອງເຊື້ອໄຂ້ອອກເນາະ ຂາດເລືອດກໍນີ້ ເຮົາຮັກສາໃຫ້ໄດ້ ບໍ່ມີບັນຫາ. ໂດຍ ແຕ່ບັນຫາຂອງເພິ່ນຄືຂາເພິ່ນນີ້ນະ ມັນກະດູກແຕກ ຕົວນີ້ຈຳເປັນຕ້ອງໄດ້ໄປຜ່າຕົວນີ້ ເຮົາຄລີນິກເຮົາບໍ່ສາມາດເຮັດໃຫ້ໄດ້ຕົວນີ້ ແລ້ວເຮົາກໍແນະນຳໄປທາງຫວຽດນາມ ໄປທາງໝໍຊ່ຽວຊານເພິ່ນຕົວນີ້. ຄືເວົ້າຫັ້ນແຫຼະ ຄັນວ່າກຽມເງິນກໍຢູ່ໃນຊ່ວງປະມານນັ້ນ ເພາະວ່າເຮົາເອງກໍພາໄປນີ້ ເຮົາເປັນຄົນພາໄປເນາະ. ໂດຍ ໂດຍ ເປັນຄົນພາໄປເອງ ຕົວນີ້ ເຮົາລົດສຸກເສີນ ເຮົາພາໄປເອງ. ແຕ່ວ່າໄປຮອດເບື້ອງພຸ້ນນີ້ ສະດວກຄ່າໃຊ້ຈ່າຍປະມານເທົ່າໃດນີ້ ເຮົາຕ້ອງເບິ່ງທາງເຂົານຳ ໂດຍ ວ່າຖືກປະມານເທົ່າໃດນະ. ແຕ່ວ່າຄັນວ່າຜ່າຍັງສ່ຳນີ້ ກໍຢູ່ໃນຊ່ວງ 10 ມາ 15 ລ້ານ. ແຕ່ວ່າພາຍໃນ ຄັນວ່າໄປປຶບເນາະ ໃນກໍລະນີວ່າຂາເພິ່ນບວມຊະ ຍັງແບບນີ້ນະ ກໍຍັງບໍ່ສາມາດຜ່າໄດ້ເລີຍ. ແຕ່ຄືໃນແບບນີ້ ຂາເພິ່ນຍັງບໍ່ໄດ້ບວມຫຼາຍປານໃດ ກໍຍັງອາດຈະໄດ້ຜ່າໄດ້ເລີຍ. ແຕ່ວ່າແບບນີ້ໄປຮອດນີ້ຜ່າໄດ້ບໍ່? ຕ້ອງກວດຄືນອີກບາດໜຶ່ງກ່ອນ. ເພາະວ່າເຮົາຂີ່ລົດໄປຮອດພຸ້ນ ເຮົາບໍ່ຮູ້ວ່າມັນບວມຂຶ້ນຫຼືບໍ່ ຫຼືວ່າຈັ່ງໃດຫັ້ນນະ. ໂອ້ຍ ບໍ່ໄດ້ຂ້າມປະເທດລະບັດນີ້ເນາະ. ມັນກໍເວົ້າເລື່ອງການໄປມານີ້ແຫຼະເນາະ ມັນ ໂດຍ ມັນມາຢູ່ໃນຊ່ວງປີໃໝ່ຊ້ຳບາດນີ້. ຊ່ວງຊິຢຸດຊ້ຳບາດນີ້ ແນວໃດເດ້? ຊັ້ນກໍຫຼັງສົງການເນາະ ມີແຕ່ວ່າພໍດີແລ້ວ ເພາະວ່າຕອນນີ້ເຮົາງົບນີ້ຍັງຂາດຫຼາຍ ກໍມີແຄ່ອັນນີ້ຊື່ໆນະ ຕອນນີ້ນະ ພໍດີແລ້ວ ຄັນນັ້ນກໍຊິປຶກສາທາງ ໂດຍ ພໍ່ທີ່ເພິ່ນຊ່ອຍນີ້ແຫຼະ ພີ່ນ້ອງ FC ຫຼາຍຜູ້ຫຼາຍຄົນ. ໂດຍ ເພາະວ່າຄືອ້າຍແນະນຳແລ້ວ ຕ້ອງຜ່າຕັດຢ່າງດຽວຈັ່ງຊິຫາຍເນາະ. ໂດຍ ຕ້ອງໃຊ້ເງິນຫຼາຍ. ສະແດງວ່ານີ້ກະດູກລາວແຕກນີ້ ເຈົ້ານີ້ບໍ່ຮູ້ນີ້ ຕອນລູກເຈົ້າເຮັດອັນນີ້. ໂອ້ ສະແດງວ່ານີ້ມີຫຍັງທັບຫຍັງສັກຢ່າງໃນນັ້ນ ກະດູກແຕກນີ້ເນາະ. ໂດຍ ໂດຍ ບໍ່ແມ່ນໝໍບັກຄົນກາງຫັ້ນບໍ່ຈັກ. ເມື່ອກີ້ໄປຖາມທ່ານໝໍໃຫຍ່ແລ້ວ ເພິ່ນວ່າແນວນີ້ເນາະ ເລື່ອງໂຕຮັກສາໂຕອາການປວດຕາມກ້າມເນື້ອຕົນໂຕ ອາການຂາດເລືອດກັບເປັນພວກອັນ ຮຽກວ່າຂາດສານອາຫານເນາະ. ໂດຍ ໃຫ້ນອນຕິດຕາມຢູ່ນີ້ ໃສ່ຢາສັກ 2-3 ມື້ກ່ອນນະ ໄດ້ບໍ່ເນາະ? 2-3 ມື້ ໂດຍ 2-3 ມື້ເນາະ. ສ່ວນວ່າໂຕກ່ຽວກັບຫົວເຂົ່ານີ້ ແລ້ວຊຸມເຈົ້າລອງໄປລົມກັນເບິ່ງວ່າເປັນແນວໃດ ວ່າຊ່ອຍເຫຼືອເພິ່ນໄດ້ລະດັບໃດເນາະ ແລ້ວເຮົາກໍຊິຊ່ອຍອີກ. ຄັນວ່າຊຸມເຈົ້າຕັດສິນໃຈຊິພາໄປ ແລ້ວເຮົາກໍຈະຊ່ອຍໄດ້ປະມານສ່ວນໜຶ່ງເນາະ ເຕັມທີ່ເນາະ. ສ່ວນວ່ານັ້ນນະ ໃຫ້ລາວນອນຈັກຕິດຕາມເບິ່ງອາການ ໃສ່ຢາໃຫ້ນັ້ນ ພໍໃຫ້ລາວໄດ້ກິນເຂົ້າແຊບຂຶ້ນນັ້ນຂຶ້ນ ປະມານສັກ 2-3 ມື້ເນາະ ໄດ້ບໍ່? ບຳລຸງທາງນີ້ກ່ອນເນາະ. ໂດຍ ແມ່ນລະ ບຳລຸງຮັກສາອາການເບື້ອງຕົ້ນສາກ່ອນ. ໂດຍ ເນາະ ໂດຍ ສ່ວນວ່າໂຕນີ້ແທ້ໆ ໂຕນີ້ແມ່ນໂຕຜ່າຕັດລະ ຈັ່ງວ່າກັນໂຕນີ້ເນາະ ເນາະ ໂຕນັ້ນ ໃຫຍ່ເພິ່ນແນະນຳມານະ. ໂດຍ ເນາະ ກໍຊິປະມານກ່ອນລະ ເພາະວ່າບັກຫຼ້າເພິ່ນຜິວເຫຼືອງແຮງແຫຼະເນາະ ມັນ ແມ່ນ ບໍ່ມີເຫື່ອມີແຮງ ຂາດສານອາຫານເນາະ. ໃຫ້ນອນອັນນີ້ກ່ອນເນາະອ້າຍເນາະ. ໂດຍ ເພາະວ່າລາວບໍ່ມີເຫື່ອມີແຮງແຫຼະ ຄັນວ່າໃສ່ຢູ່ໃສ່ຢານີ້ກໍໄຄແນ່ນະ ແລ້ວກໍນອນກ່ອນຈັກຄືນສອງຄືນເນາະ. ເລື່ອງວຽກໂຕນີ້ເວົ້າເລື່ອງໃຫຍ່ເລີຍໂຕນີ້ນີ້ ເຮົາຈະຄ່ອຍວ່າກັນໂຕນີ້ເນາະ. ຖ້າໄປບໍ່ໄດ້ກໍແມ່ນວ່າຢຸດ ຖ້າໄປຕໍ່ກໍແມ່ນໄປໃຫ້ສຸດ. ດຽວເຮົາແຈ້ງອີກເທື່ອໜຶ່ງ. ປະມານນັ້ນແຫຼະເນາະ. ໂດຍ ໂອ້ຍ ໂດຍ ໂດຍ ເອົາ ຂອບໃຈຫຼາຍໆແພດເດີ. ໂດຍ ໂດຍ ເອົາ ຫັ້ນແຫຼະພີ່ນ້ອງ ດຽວມີຫຍັງດຽວເຮົາຊິຕິດຕໍ່ຫາໃຫ້ເນາະ. ເອົາ ເລື່ອງໃຫຍ່ເດ້ນີ້ ບໍ່ແມ່ນເລື່ອງນ້ອຍເດ້ນີ້. ແມ່ນ ໂຕ ຕ່ຕໍ່ນ້ຳບ່ານີ້ສາມາດອັນເຊົາໄດ້ຢູ່ນີ້ເນາະ. ເປັນນ້ຳບ່ານີ້ ໜ້າຕາດີຊ້ຳເນາະ. ຄົນນ້ອຍໆກໍຍັງວ່າຂົນແຂ້ງຄືມາຫຼາຍແທ້ນີ້ ເຕັມຢູ່. ຕາມນັ້ນແຫຼະເນາະອ້າຍເນາະ. ໂດຍ ໂດຍ. ເຈົ້າກໍໄດ້ຍິນນຳກັນຢູ່ລະວ່າເນາະ. ໄດ້ຍິນຢູ່. ເຂົ້າໃຈຢູ່ບໍ່? ເຂົ້າໃຈຢູ່. ແພດເພິ່ນວ່າ ເຮັດໄດ້ ກໍແລ້ວແຕ່ຊຸດນຳອ້າຍ ອັນນ້ອງນຸ່ງນີ້ແຫຼະ. ໂດຍ. ໂດຍ ຄວາມສາມາດຂອງນ້ອງນຸ່ງນີ້ແຫຼະເນາະ ຄືອ້າຍກໍບໍ່ຕິດອກ ບໍ່ຕາຍດອກ. ໂດຍ ໂດຍ. ເອົາ ສະດຽວເຮົາຂໍເວລາອັນນ່າເອີຍ ເຈົ້ານັ່ງຢູ່ນີ້ເດີ. ເຮົາຊິໄປຄຸຍກັບເຈົ້າຢູ່ນອກໄປ. ໂດຍ ໂດຍ. ມັນຈັ່ງມັນສະດວກກວ່າພີ່ນ້ອງ. ເອົາ ພີ່ນ້ອງເນາະ ກັບອອກມາຂ້າງນອກກ່ອນບາດນີ້. ເພາະວ່າມັນ ຄັນຊິເວົ້າກໍມັນເປັນເວົ້າເລື່ອງໃຫຍ່ໂລດເດ້ໂຕນີ້ເນາະ. ໂດຍ ເຮົາຕ້ອງຄຸຍກັນພີ່ນ້ອງເອີຍ. ທາງໝູ່ແຊງກັບທາງທີມງານກະອັນນີ້ຢູ່ເນາະ. ດຽວໃຫ້ແຈ້ງກັບທີມງານຂຶ້ນມາຖ່າຍນຳກັນຫັ້ນແຫຼະພີ່ນ້ອງ ຖ່າຍຄລິບນຳກັນ ເພື່ອກະແຈກຈ່າຍໃຫ້ທາງຜູ້ໃຫຍ່ໄດ້ເຫັນເນາະພີ່ນ້ອງເນາະ. ທາງນ້ອງເພິ່ນອາຍຸແຄ່ 6 ປີ ເລີ່ມຕົ້ນ ພີ່ນ້ອງເອີຍ ຍັງບໍ່ທັນໄດ້ເຖົ້າ ບໍ່ທັນໄດ້ໂອ້ຊ້ຳເນາະ. ເອົາ ກະມີແຕ່ວ່າກ່ອນຈະພູດຈະຄຸຍກັບທາງພໍ່ນ້ອງເປວ ກະມີແຕ່ວ່າຝາກພີ່ຝາກນ້ອງ FC ເດີພີ່ນ້ອງເນາະ ຢາກໃຫ້ນ້ອງເພິ່ນຫາຍດີຫາຍເຊົາ ຢາກໃຫ້ກັບມາເປັນເໝືອນເດີມ ກະຫັ້ນແຫຼະພີ່ນ້ອງເອີຍເນາະ. ມັນເວົ້າເລື່ອງໃຊ້ຈ່າຍໃຊ້ເງິນເນາະ. ເພາະວ່າຕອນນີ້ນຳບໍ່ເຊີງນີ້ມີງົບຢູ່ນີ້ ຕາມທີ່ແຈ້ງໄປມື້ວານນີ້ກໍມີຢູ່ 5 ລ້ານກີບເນາະ ທາງພໍ່ເພິ່ນຝາກມາມື້ວານນີ້ພີ່ນ້ອງເອີຍ 5 ລ້ານກີບ ແລ້ວບໍ່ຊຽງຫັກອອກ 1 ລ້ານກີບ ແລ້ວກໍຍັງເຫຼືອຢູ່ 4 ລ້ານ 1 ລ້ານກີບນີ້ເອົາ ບໍ່ຊຽງຫັກຊື້ກັບເຂົ້າກັບນ້ຳມາໃຫ້ລາວພີ່ນ້ອງເອີຍ ແລ້ວກໍອີກຈຳນວນໜຶ່ງນະ ທາງພໍ່ເພິ່ນວ່າໃຫ້ໃຊ້ເຕີມນ້ຳມັນ ເພາະວ່າເດີນທາງນີ້ແຫຼະພີ່ນ້ອງໄປມາ ແລະຈຳນວນ 4 ລ້ານນີ້ກໍຊິເກັບເອົາໄວ້ຄ່າໃຊ້ຈ່າຍໂຕນີ້ເນາະ. ມີແຕ່ວ່າຕາມນັ້ນແຫຼະພີ່ນ້ອງເອີຍ ວ່າຊິໃຫ້ເມືອມື້ນີ້ເລີຍ ກໍຮ່າງກາຍທາງລາວບັດຄືວ່າເມື່ອຍແຮງເນາະ ລູກເຈົ້າກໍ. ແມ່ນແຫຼະ ລາວກໍເມື່ອຍ ເຫັນວ່າ ບໍ່ເມື່ອຍໂຈມໜຶ່ງກໍເມື່ອຍ ແລ້ວກິນເຂົ້າກໍບໍ່ແຊບອີກນະພີ່ນ້ອງເອີຍ. ກໍເລີຍວ່າຢາກໃຫ້ທາງບັກຫຼ້າເພິ່ນນອນພັກຟື້ນຢູ່ນີ້ກ່ອນພີ່ນ້ອງ ຈັກມື້ສອງມື້ເນາະ ມື້ສອງມື້ ຖ້າຮ່າງກາຍໃຫ້ແຂງແຮງ ຄັນຊິເວົ້າກໍເນາະ. ແມ່ນແຫຼະ. ຖ້ານ້ອງເພິ່ນມີໂອກາດ ຖ້າວ່າໄດ້ຜ່າຕັດເລື່ອງໃຫຍ່ນີ້ກໍແມ່ນໃຫ້ຮ່າງກາຍເຮົາແຂງແຮງແຫຼະເນາະ ເຮົາພ້ອມຫັ້ນນະ. ໂດຍ ໂດຍ ເພາະວ່າໂຕນີ້ນີ້ຈັ່ງໃດກໍຜ່າຕັດຢູ່ແລ້ວພີ່ນ້ອງ ຈັ່ງຫາຍດີຫາຍເຊົາ. ໂດຍ ໂດຍ ກະດູກແຕກ. ໂດຍ ໂດຍ ນັ້ນແຫຼະ. ບໍ່ແມ່ນມີແນວເຕັງທັບອີ່ຫຍັງບໍ່ອ້າຍ? ເຈົ້າບໍ່ມີ. ເຈົ້າບໍ່ໄດ້ຮູ້ຫຍັງເລີຍບໍ່? ບໍ່ຮູ້ເລີຍ ແບບມັນເປັນ ອໍ ເບື້ອງນີ້ ມັນເປັນເບື້ອງ ຖາມເພິ່ນວ່າເບື້ອງນີ້ລົ້ມ ເບື້ອງນີ້ບໍ່ໄດ້ລົ້ມ ມັນ ເຈົ້າມັນເປັນອັນນັ້ນ ບໍ່ຈັກ. ບໍ່ແມ່ນດອກ ເຮົາວ່າຢ້ານເບື້ອງນີ້ແຫຼະລົ້ມ. ເອີ ຈັງຫວະມັນກໍບໍ່ບອກ ນ້ອງມັນເວົ້າຜິດ. ເອີ ແມ່ນແຫຼະ ແຕ່ວ່າມັນບໍ່ບອກ ມັນຢ້ານພໍ່ຮ້າຍ ວ່າຊະ ຮ້າຍເນາະ ເວົ້າຊະ. ເອີ ເດັກນ້ອຍນະ. ສະຫຼຸບແລ້ວນີ້ ໂດຍ ເວົ້າເຂົ້າໃຈຜິດຫັ້ນແຫຼະ ເດັກນ້ອຍ ຄື ໂດຍ ໂດຍ ເບື້ອງຊ້າຍຫັ້ນແຫຼະລົ້ມ. ແມ່ນແລ້ວ. ລົ້ມໄປທັບຂອງແຂງຫຍັງ ກໍກະດູກແຕກຫັກມາບາດ. ໂດຍ. ແທ້ທີ່ຈິງນະບໍ່ແມ່ນເບື້ອງຂວາລົ້ມນະ. ເອີ ນັ້ນແຫຼະ. ເອົາ ແຕ່ແມ່ນເບື້ອງຊ້າຍຫັ້ນແຫຼະ. ອັນບອກກໍຢ້ານພໍ່ຮ້າຍວ່າແນວນັ້ນຊະ. ແມ່ນໆ. ເດັກນ້ອຍມັນກໍບໍ່ຮູ້ຈັກຫຍັງ ເລີຍກໍບໍ່ບອກ ກໍເລີຍອ້ຳຊະ ເອົາວ່າຊະ ຕົວນີ້ນະ. ໂອ້ຍເນາະ. ນັ້ນນະ ຄືອ້າຍນີ້ແຫຼະຈະໄປ ຄືວ່າສະບາຍ ສະບາຍເງິນສະບາຍຄຳ ຄືວ່ານ້ອງເອີຍ ໜັກ ທຸກຢ່າງ ໜັກອີ່ຫຼີເດ້. ຄັນນ້ອງໄປນີ້ໜັກແຕ່ ຖ້າແມ່ນວ່າຄ່າຢາກໍຍັງບໍ່ມີປັນຍາຊິຈ່າຍວ່າຊັ້ນ. ໂດຍ ເອົາ ເລີ່ມຕົ້ນກໍຄືທາງແພດເພິ່ນບອກຫັ້ນແຫຼະພີ່ນ້ອງ ເລີ່ມຕົ້ນທີ່ວ່າຈະໄປຜ່າຕັດນີ້ຢູ່ຫວຽດເນາະ. ໂດຍ. ຈະນຳທາງຢູ່ນີ້ແຫຼະພີ່ນ້ອງ ໄປນຳກັນ ໃຫ້ເພິ່ນນຳພາໄປເລີຍ. ແລ້ວບັດນີ້ຄ່າໃຊ້ຈ່າຍນີ້ເລີ່ມຕົ້ນນີ້ 15 ລ້ານກີບອັບໆ ຫັ້ນນະພີ່ນ້ອງ. ໂດຍ. ຫຼັງຈາກຜ່າຕັດມາແລ້ວກໍຍັງບໍ່ຮູ້ວ່າຊິຈັ່ງໃດ ກໍຕ້ອງຢູ່ໃນລະຫວ່າງພັກຟື້ນອີກ ຢູ່ຫວຽດອີກຈັກສອງສາມມື້. ໂດຍ ນັ້ນແຫຼະ. ແລ້ວຈັ່ງກັບມາບ້ານບັດນີ້ນະ ປະມານນີ້ພີ່ນ້ອງ ຖ້າວ່າບໍ່ມີຫຍັງເພີ່ມເຕີມອີກ. ໂດຍ. ອັບໆ ນີ້ ເອົາ ເວົ້າເລື່ອງປັດໄຈນີ້ແຫຼະພີ່ນ້ອງເນາະ 14 15 ລ້ານເນາະ. ແຕ່ວ່າເຮົານີ້ກໍມີແຕ່ວ່າຢາກເຮັດແນວໃດພີ່ນ້ອງ ໂອ້ຍ ມັນກໍໃກ້ປີໃໝ່ແລ້ວເນາະ ມີແຕ່ວ່າຊັ້ນກໍດັງປີໃໝ່ເນາະ. ຫຼັງປີໃໝ່ ຖ້າພີ່ນ້ອງເຫັນດີນຳກະເປີດສົມທົບມາແລ້ວພີ່ນ້ອງເອີຍ ເປີດສົມທົບເງິນກະຈົບຫຼັງປີໃໝ່ມາ ກະແມ່ນວ່າຖ້າຍອດ 9K ແລ້ວ ເຮົາກະຊິນຳພານ້ອງເພິ່ນໄປຜ່າຕັດບາດນີ້ເນາະ. ໂດຍ ແຕ່ວ່າຢູ່ໃນລະຫວ່າງນີ້ນີ້ ໃຫ້ບັກຫຼ້າເພິ່ນຟັກຟື້ນໂຕກ່ອນ. ໂດຍ. ກິນອາຫານໃຫ້ພຽງພໍ. ໂດຍ ບຳລຸງເນາະ. ໂດຍ ໂດຍ. ພະຍາຍາມກິນເຂົ້າຫຼາຍໆ ກິນແນວແບບບຳລຸງຫັ້ນແຫຼະເນາະ. ໂດຍ. ແຕ່ວ່າຕອນນຳວ່ານີ້ຊິເຊົາຢູ່ດອກເນາະ ອ້າຍເນາະ. ໂດຍ ມັນຊິເຊົາຢູ່ ເພິ່ນເວົ້າຫັ້ນນະ. ເພິ່ນວ່າບໍ່ປານໃດດອກຕອນນັ້ນນະ ແຕ່ວ່າມັນຫົວເຂົ່າຕົວມັນແຕກຫັ້ນນະ. ໂດຍ. ຕອນນັ້ນລະສຳຄັນທີ່ສຸດເລີຍ ເລື່ອງອັນດີ ດີຢູ່ ໄປປົກກະຕິ ຢ້ານເຮັດວຽກຕໍ່ໄປ ຢ້ານມັນຜິດພາດ. ແມ່ນ ມັນລົ້ມມັນຫຍັງຫັ້ນນະ ພິກຫັ້ນນະ. ໂດຍ ໂດຍ ມັນຄືເກົ່າ. ເອົາລະພີ່ນ້ອງເນາະ ມີແຕ່ວ່າ ຖ້າບໍ່ຜ່າຕັດກະ ອະນາຄົດກະຄືເວົ້າແຫຼະ ມັນກະຄືແບບຄືຄົນພິການເນາະ. ແມ່ນແລ້ວ ແມ່ນແລ້ວ ແຊກແມ່ງກະທ້າວໄປນະ ແຕ່ວ່າໂອກາດຕອນນີ້ນະ ຖ້າຜ່າຕັດນີ້ຫາຍ ຈະຫາຍເຊົາພີ່ນ້ອງ. ໂດຍ ແຕ່ວ່າກະໃຊ້ເງິນຫຼາຍ. ເປັນໃດອ້າຍ ບາດນີ້ງົວຄວາຍມີຢູ່ບໍ່ຢູ່ເຮືອນຊານ? ບໍ່ມີເທື່ອ ແຕ່ດິນຢາກເຮັດກໍຍັງບໍ່ໄດ້. ພໍ່ຕາຍປະໄປຫາຢູ່ນຳ ມາແຕ່ກີ້ບ້ານເກີດຢູ່ແກ້ງທອງນີ້ ແຕ່ປັດຈຸບັນມາກໍເລີຍ ພໍ່ແມ່ເສຍແຕ່ຍັງນ້ອຍນະ ກໍເລີຍໄປຫາອ້າຍຢູ່ນຳອ້າຍ ກໍເລີຍໄດ້ຄອບຄົວນີ້ ເມຍກໍຍັງບໍ່ແຕ່ງ ຍັງເອົາມາແຕ່ເວລາ. ເມຍກໍຍັງບໍ່ໄດ້ແຕ່ງຊ້ຳເນາະ. ເມຍກໍຍັງບໍ່ແຕ່ງ ເພາະວ່າບໍ່ມີເງິນແຕ່ງ ບໍ່ມີເງິນແຕ່ງນັ້ນແຫຼະ ກໍໄດ້ຢູ່ນຳກັນຊຸມື້ນີ້ເນາະ ເຈົ້າກໍ ໂດຍ ກໍເລີຍເພິ່ນກໍອີ່ຕົນມາຢູ່ນຳກັນ ເປັນສ້າງຄອບຄົວນີ້ແຫຼະ ກໍເລີຍ ອ້າຍນີ້ກໍເລີຍແຕ່ລະມື້ຫາກິນ ຫາເຊົ້າກິນຄ່ຳນີ້ແຫຼະ. ຄັນລູກບໍ່ໄດ້ເຈັບບໍ່ໄຂ້ກໍບໍ່ນຶກປານໃດດອກ ເຂົ້າໃຈ ບໍ່ທຳມະດາ ແຕ່ວ່າເຈັບໄຂ້ ໄປເນາະ. ໂດຍ. ອັນນີ້ມັນເປັນຫ່ວງລູກຫັ້ນແຫຼະເນາະ. ໂດຍ ໂດຍ ໄປກໍບໍ່ມ່ວນ. ນັ່ງຢູ່ໃນຕາລາງ ລາວໃຫ້ເອົານ້ຳມາຫຍັງ ນ້ຳຕາເຍີ້ຍໆ ໂອ້ຍ ຈະເອົາເງິນຄຳແຕ່ໃສໄດ້ມາປົວລູກ ຈະເປັນຈັ່ງໃດ? ໂດຍ ຫາເຊົ້າຫາເຂົ້າກິນໃຫ້ລູກກໍປານນັ້ນເລີຍ. ຄັນຊິເວົ້າຕອນນີ້ນີ້ ໃນຄອບຄົວເຈົ້ານີ້ ອັນນ່າ ໄຮ່ນາຕາກ້ານີ້ບໍ່ມີເຮັດເນາະອ້າຍເນາະ? ໂດຍ ບໍ່ມີຫຍັງ ດິນດອນກໍບໍ່ມີ. ອັນເຮືອນປຸກຢູ່ຫັ້ນໄດ້ໃສ ທີ່ດິນໃຜ? ອັນນັ້ນທີ່ດິນມາຢູ່ນຳເຂົາເຈົ້າແຕ່ກີ້ນະ. ກໍເລີຍເຂົາປະບ້ານເກົ່າ ເຂົາກໍເລີຍ ຜູ້ເກົ່າເສຍມາແລ້ວ ກໍຍັງພວກອ້າຍນັ້ນມາຢູ່ນຳເຂົາເຈົ້າ ກໍອ້າຍຢູ່ນຳເຮືອນໃນບ້ານນັ້ນແຫຼະ ກໍເລີຍພວກນັ້ນເສຍມາແລ້ວ ກໍເລີຍເຂົາໜີປະອີກ. ໂອ້ ກໍເລີຍບ້ານຕົວນັ້ນນະ. ກໍເລີຍເຈົ້ານັ້ນຢູ່ເນາະ. ຢູ່. ແຕ່ວ່າເຮືອນຫຼັງນັ້ນນະ ເຈົ້າເປັນຄົນສ້າງເອງບໍ່? ໂດຍ. ແຕ່ວ່າທີ່ດິນນັ້ນ ກ່ອນໜ້ານີ້ມີຄົນຢູ່ແລ້ວ ເຂົາເຈົ້າອອກໄປແລ້ວ ເຈົ້ານຳມາຢູ່ແທນ. ໂດຍ ດິນຕົວນັ້ນກໍຈະເພາະຂອງອ້າຍຢູ່ແລ້ວ ຕົວບ່ອນຢູ່ຫັ້ນນະ. ແຕ່ວ່າເວົ້າຫຼັກໆແລ້ວນີ້ ຖ້ານັ້ນນີ້ ດິນນັ້ນເປັນຂອງເຈົ້າແທ້ບໍ່? ໂດຍ. 100% ເນາະ. ໂດຍ ໂດຍ. ມີແຕ່ທີ່ດິນທີ່ທາງພີ່ນ້ອງເນາະ. ໂດຍ ຢູ່ໃນປຸກເຮືອນຊານລາວ ໝ່ອງທີ່ເຮົາເຫັນນຳກັນນັ້ນແຫຼະ. ໂດຍ ໂດຍ. ເນາະ ເອົາ ມີແຕ່ວ່າ ອັນນີ້ໄດ໋ພີ່ນ້ອງ ຕອນນີ້ມີງົບຢູ່ 4 ລ້ານກີບ ແລະ ຄ່າໃຊ້ຈ່າຍມື້ນີ້ນະຈະເປັນຊ່ວງແລງໆ. ໂດຍ. ມີແຕ່ວ່າໃຫ້ບັກຫຼ້າເພິ່ນນອນພັກຟື້ນກ່ອນຈັກມື້ໜຶ່ງສອງມື້ເນາະ. ໂດຍ ໂດຍ. ຕໍ່ວຽກໃຫຍ່ ຕໍ່ທີ່ວ່າຜ່າຕັດນີ້ ເຮົາຈັ່ງຄ່ອຍວ່າກັນໂຕນີ້ພີ່ນ້ອງ. ໂດຍ ໂດຍ. ເອົາໃຫ້ຮ່າງກາຍໃຫ້ບັກຫຼ້າເພິ່ນອັນນີ້ກ່ອນ ໂດຍ ເພາະວ່າລາວເມື່ອຍແຮງ. ໂດຍ. ເອົາ ຕາມນັ້ນແຫຼະ ຈະມີແຕ່ວ່າ ເຮົາຊື້ກັບເຂົ້າມາຝາກໄດ້ເດີ ເປັນເຂົ້າກ່ອງ ແລະ ອັນນ່າ ພາກັນມານັ່ງກິນຢູ່ນີ້ເດີ. ໂດຍ ໂດຍ ໂດຍ. ມາກິນຢູ່ນີ້. ໂດຍ ໂດຍ. ແລ້ວກະ ແລ້ວກະຫ້ອງນ້ຳຫ້ອງໃນຮູ້ຢູ່ບໍ່? ຮູ້ແລ້ວ. ໂອເຄ ແລ້ວກະໄປລ້າງໜ້າລ້າງຕາໃຫ້ລູກນຳ ແລ້ວກະ ໂດຍ ໂດຍ ຢູ່ຫັ້ນແຫຼະ ສະຫຼັບໝູນວຽນກັນອອກມາກິນເຂົ້າກໍໄດ້ເດີ. ໂດຍ ໂດຍ. ເຈົ້າເບິ່ງໄດ້ລູກເຈົ້າຜູ້ນ້ອຍນະ ແມ່ນແຫຼະ ຊິດື້ແທ້. ດື້ແທ້. ເອົາ ຂ້າມຖະໜົນທາງເດ້. ແມ່ນແຫຼະ ແມ່ນແຫຼະ. ເບິ່ງເດີອ້າຍເດີ. ໂດຍ ໂດຍ. ຄັນບໍ່ໃຫ້ມັນໄປ ມັນໄຫ້ຊ່ຳນັ້ນນະ. ບໍ່ ມັນຕ້ອງ ບາງເທື່ອກໍຕ້ອງຂັດເດ້ເນາະອ້າຍເອີຍ. ບໍ່ຟັງຫຼາຍມັນບໍ່ໄດ້ເດ້. ບໍ່ ປະມັນຢູ່ເຮືອນ ມັນຢູ່ນຳນ້າສາວກັນ ບໍ່ ມັນໄຫ້ອັນນັ້ນ. ມານີ້ບໍ່ເປັນຫຍັງ. ມານີ້ຫັ້ນແຫຼະ ເວົ້າເຖິງມານີ້ແຫຼະ ຢ້ານວ່າ ຄືໝໍມັນໃຫຍ່ໆ ມັນຢູ່ນຳນ້າສາວກໍໄດ້ ອັນນັ້ນນະ. ເອົາ ທາງນັ້ນ ຄັນວ່ານັ້ນ ເຮົາຊິແວະເຂົ້າໄປຢ້ຽມຢາມດອກ ທາງນັ້ນ. ໂດຍ ໂດຍ. ຢູ່ນຳນ້າສາວເຈົ້າເນາະ. ໂດຍ. ໝໍບັກຕາງນະພີ່ນ້ອງ. ອັນນ່າ ຄືເຮົາເວົ້ານະ ຢູ່ໃນຊ່ວງທີ່ນີ້ກໍມີແຕ່ວ່າເບິ່ງແຍງກັນເນາະ. ໂດຍ ໂດຍ. ເຮົາກໍເຕັມທີ່ ເຈົ້າກໍເຕັມທີ່ ຜູ້ໃຫຍ່ເພິ່ນກໍເຕັມທີ່ ໂດຍ ໂດຍ ພີ່ນ້ອງ FC ເພິ່ນເບິ່ງນີ້ເພິ່ນກໍເຕັມທີ່ນຳ. ໂດຍ. ອັນນີ້ກໍແລ້ວແຕ່ພວກນ້ອງນຸ່ງເຫັນໃຈແຫຼະ. ໂດຍ. ອີ່ຕົນສາດນີ້ແຫຼະ ເຮັດໃດ ຄືວ່າຊິຈົ່ມຊິວ່າໃສ່ ບ້ານເມືອງກໍຈັກຊິຍົມແນວໃດ ກໍຄືເກົ່າແຫຼະ ຄັນພວກນ້ອງນຸ່ງບໍ່ໄດ້ບໍ່ແວ່ມາເບິ່ງຫັ້ນນະ. ໂດຍ ເອົາ ຫັ້ນແຫຼະພີ່ນ້ອງເນາະ ດຽວມີແຕ່ວ່າຊັ້ນກະ ໂຕນີ້ມັນກະຊິເຂົ້າທ່ຽງບ່າຍໂມງແລ້ວເນາະ ອັນນ່າ ໂດຍ ດຽວເຮົາເອົາກັບເຂົ້າມາໃຫ້ ແລ້ວກະ ໂດຍ ຊິເຂົ້າໄປອັນນີ້ໄດ້ເດີ. ໂດຍ ໂດຍ ໂດຍ. ດຽວອັນນີ້ກ່ອນຮະ ເອົາເງິນໃຫ້ກ່ອນ 100,000 ພີ່ນ້ອງເອີຍ ອັນນ່າ ເງິນນີ້ກະທາງພໍ່ເພິ່ນທີ່ຊົດຊ່ອຍນີ້ແຫຼະພີ່ນ້ອງເນາະ ໂດຍ ດຽວຈັກໜ່ອຍເຈົ້າໄປເອົາເຂົ້າກ່ອງໃຫ້ 100,000 ແລ້ວ ໂດຍ ລູກເຈົ້າຜູ້ນ້ອຍແຫຼະ ກັບອັນນ້ອງ ໂດຍ ນ້ອງເພິ່ງເດີ. ໂດຍ ໂດຍ. ໄປຊື້ນົມຢູ່ນີ້ເດີ ຮ້ານຄ້ານີ້ເດີ. ໂດຍ ໂດຍ. ຊື້ນົມຊື້ຫຍັງມາໃຫ້ລູກກິນເດີ ກັບຊື້ນ້ຳຊື້ຫຍັງອັນນີ້ເດີ ໂດຍ ເຮົາບໍ່ໄດ້ຊື້ ໂດຍ ດຽວຊ່ວງແລງໆ ເຮົາຊິມາເດີ. ໂດຍ ໂດຍ. ເອົາ ອ້າຍ ເອົາ ໂດຍ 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 ເອົາເກັບໄວ້ເດີ. ໂດຍ ໂດຍ. ເອົາ ດຽວຖ່າຍຢູ່ນີ້ກ່ອນກໍໄດ້ ເຮົາໄປເອົາກັບເຂົ້າກ່ອນ. ໂດຍ. ຖ່າຍຢູ່ນີ້ແຫຼະ ເອົາເຂົ້າມາໃຫ້ເດີ. ໂດຍ ໂດຍ. ໂອເຄ ພີ່ນ້ອງເອີຍ ເປັນອັນເຂົ້າຜັດໄດ້ເດີ. ໂດຍ ໂດຍ. ເຂົ້າຜັດໃຫ້ທາງນ້ອງນ້ຳເພິ່ງກັບ ໂດຍ ໝູນ້ອຍນະເດີ. ໂດຍ ໂດຍ. ແລ້ວກໍເຂົ້າໄຂ່ຈຽວກັບເຂົ້າກະເພົານີ້ມີຢູ່ສາມກ່ອງໄດ້ເດີ. ໂດຍ ໂດຍ ໂດຍ. ເອົາ ອ້າຍ ເອົາ ໂດຍ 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 ນ້ຳນັ້ນເຮົາບໍ່ໄດ້ຊື້ມາ ດຽວເຈົ້າໄປຊື້ເພີ່ມ ໂດຍ ມາຢູ່ນີ້ໄດ້ເດີ. ໂດຍ ໂດຍ ໂດຍ. ດຽວຜັດກັນອອກມາກິນເຂົ້າກໍໄດ້ເດີ. ໂດຍ ຈັ່ງນັ້ນເນາະ. ແລ້ວກໍອັນນັ້ນກໍໄປປ້ອນລາວຢູ່ໃນຫັ້ນນະເດີ. ໂດຍ ໂດຍ. ພີ່ນ້ອງເອີຍ ໄປຊະ ເຮົາດຽວເຂົ້າໄປບອກທາງລູກເຈົ້າກ່ອນເນາະ. ໂດຍ ໂດຍ ໂດຍ. ໄປ ພີ່ນ້ອງ ໄປບອກລາວກ່ອນ. ກິນເຂົ້າກ່ອນນະລູກ ກິນເຂົ້ານະ. ເອົາ ກິນເຂົ້າກິນນ້ຳ. ໂອ້ ໄດ້ ໄດ້ເນາະ. ໂອ້. ກິນເຂົ້າກ່ອນເດີ. ຈ້າກ່ອນ. ເອົາເຂົ້າຜັດໃຫ້ກໍໄດ້ມາປ້ອນລາວ. ເຈົ້າ. ອັນນັ້ນມີແຕ່ກ້ອມເອົາເດີອ້າຍເດີ. ໂດຍ ໂດຍ. ມີແຕ່ກ້ອມອ້າຍເອົາ ມີແຕ່ອັນລາວກິນເຂົ້າກ່ອນ. ມາກິນເຂົ້ານະລູກ ມາກິນເຂົ້າກ່ອນນະ. ບອກລາວແດ່ ຄັນວ່າຢາກຫາຍດີຫາຍເຊົາກໍອົດເອົາຫັ້ນແຫຼະ. ງ່າຍຈັງເນາະ. ຕົວນີ້ບໍ່ ເຂົ້າຜັດ ຫຼືວ່າມັນຢູ່ໃນຫັ້ນລະ ເບິ່ງເນາະ. ນີ້ເຂົ້າຜັດ ເຂົ້າຜັດນະ ເຂົ້າຜັດ. ເອົາຢູ່ນີ້ລະກິນ ແລ້ວກໍເອົານ້ຳມາກໍໄດ້ ກໍໄປຊື້ເພີ່ມມາກໍໄດ້. ຖ້າກົບອາຈານນົວໃຫ້ຢູ່ເດີ. ກ້ອມເອົາລະອ້າຍເດີ. ໂດຍ. ກ້ອມເອົາລະ ໃຫ້ດີໃຫ້ເຊົາ. ປ້ອນເອົາ ເຈົ້າກໍເອົາ ເອົາໄປກິນຢູ່ພຸ້ນກໍໄດ້ເຂົ້າ. ຢ່າໃຫ້ກົບຈານນົວເດີ ປ້ອນເອົາຈານນົວເດີ. ປ້ອນເດັກນ້ອຍ. ລະໃນ ເອົາງ່າຍນະ ໃຫ້ປານໃດເດີ ໃນຈາປານໃດໃຫ້ເດີ. ບົງ ເດີ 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 ເດີ. ຫັ້ນລະ ມີແຕ່ວ່າອັນ ຕາມນັ້ນເດີເອື້ອຍເດີ ກ້ອມເອົາເດີ. ດຽວຊ່ວງແລງໆ ເຮົາຊິເຂົ້າມາອີກເທື່ອໜຶ່ງ ເຮົາຊິໄປວຽກຕໍ່ອີກກ່ອນ. ຕອນແລງພຸ້ນແຫຼະ. ເດີ ເດີ. ລາວກິນເຂົ້າກໍໃຫ້ລາວນອນເດີ. ໃຈລະລາຍເດີ. ໂດຍ. ຊ່ວງແລງເຮົາຊິເຂົ້າມາໃໝ່. ອາຈານ ອາຈານ. ປາດນະ. ອາຈານ ອາຈານ. ໃຫ້ແລ້ວບາດນີ້ເນາະ. ເຈົ້າ ເຈົ້າ. ໂອເຄ ເອົາລະ ກິນເຂົ້າອ້າຍເດີ. ໂດຍ ໂດຍ ໂດຍ. ກິນແລ້ວກະອັນໃຫ້ທາງ ລາວກິນແລ້ວ ແລ້ວເຈົ້າກໍໄປເຝົ້າພຸ້ນ ແລ້ວກະອັນນີ້ເດີ. ໂດຍ ໂດຍ. ແຕ່ວ່າເລື່ອງລາວ ເຈົ້າຢາກເມືອນະ ພະຍາຍາມກ່ອມເດີ. ໂດຍ ໂດຍ. ໃຫ້ບອກລາວຫັ້ນແຫຼະ ຈັ່ງຫາຍດີຫາຍເຊົາ. ນັ້ນແຫຼະ. ອົດເອົາເນາະ. ໂດຍ ໂດຍ. ເນາະ ຈັກມື້ໜຶ່ງສອງມື້ ຄັນວ່ານັ້ນກໍຈັ່ງວ່າກັນເມືອບ້ານເນາະ. ໂດຍ ໂດຍ. ພັກຟື້ນລໍນີ້ແຫຼະພີ່ນ້ອງ ຮ່າງກາຍ. ເອົາ ມີແຕ່ວ່າເຮົາຊິໄປຖ່າຍວຽກ ຫາງານເຮົາອີກກ່ອນ ແລ້ວກະເຮົາຊ່ວງແລງເຮົາຊິມາຫາເດີອ້າຍເດີ. ໂດຍ ໂດຍ ໂດຍ. ເອົາ ຢູ່ດີມີແຮງ ສະບາຍດີທາງອັນ ພີ່ນ້ອງກ່ອນນະ. ສະບາຍດີ. ໂດຍ ໂດຍ ໂດຍ. ເອົາ ສູ້ໆເດີອ້າຍເດີ. ໂດຍ ໂດຍ. ເບິ່ງໄດ້ໝໍນ້ອຍນີ້ ດື້ຊ່ຳແລ່ນເດ້. ປ້ອນເນາະ. ໄປ ເອົາລະພີ່ນ້ອງເນາະ ຕາມພີ່ນ້ອງເຮົາໄດ້ຮັບໄດ້ຊົມ ແລ້ວກະພູດຄຸຍນຳກັນຫັ້ນແຫຼະພີ່ນ້ອງເນາະ. ເຄສນີ້ກໍຖືວ່າເປັນເຄສທີ່ເຄສໜັກແຫຼະພີ່ນ້ອງເນາະ ເຄສໃຫຍ່ທີ່ສຸດເລີຍລະພີ່ນ້ອງ ຄັນຊິເວົ້າກໍຄື ເພາະວ່າມັນເລື່ອງຜ່າຕັດເນາະພີ່ນ້ອງເນາະ ແລ້ວກໍຕ້ອງໃຊ້ເງິນຫຼາຍເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ຈັ່ງໃດກໍຝາກພີ່ຝາກນ້ອງອອກຄວາມຄິດເຫັນນຳກັນເດີພີ່ນ້ອງເດີເນາະ. ຖ້າວ່າພີ່ນ້ອງເຫັນດີນຳ ກໍແມ່ນວ່າເຮົາຈະ ເປີດສົມທົບເນາະ ຕັ້ງແຕ່ນີ້ຈົນຮອດຫຼັງປີໃໝ່ສົງການພຸ້ນແຫຼະພີ່ນ້ອງເອີຍ ເລື່ອງຜ່າຕັດເນາະ ແຕ່ວ່າຢູ່ນີ້ໃຫ້ນ້ອງເພິ່ນພັກຟື້ນກ່ອນເນາະພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນເນາະ ໄປວຽກຕໍ່ອີກກ່ອນເດີ ຊ່ວງແລງຈັ່ງຊິເຂົ້າມາຫາທາງນ້ອງເພິ່ນໃໝ່ເນາະພີ່ນ້ອງເນາະ. ບາຍບາຍພີ່ນ້ອງເນາະ ສະບາຍດີແລ້ວພີ່ນ້ອງເດີເນາະ ຢູ່ດີມີແຮງ ລ່ຳໆລວຍໆ ເບິດສູ່ຜູ້ສູ່ຄົນເນາະ.